ຮັລໂຫຼ ສະບາຍດີທຸກຄົນເນາະ. ສຳລັບວິດີໂອນີ້ກໍຈະມາແນະນຳວິທີການລາຍງານເນາະ, ລາຍງານອີມີທີ່ເຮົາໄດ້ຂາຍ ແລະກະວິທີເຊັກອີມີເນາະ ວ່າອີມີຂອງເຮົາທີ່ເຮົາຂາຍໄປແມ່ນສາມາດລາຍງານໄດ້ບໍ່ເນາະ ຫຼືວ່າມີບັນຫາຈຸດໃດທີ່ເຮັດໃຫ້ເຮົາບໍ່ສາມາດລາຍງານອີມີໄດ້ ກໍຈະມາບອກຢູ່ໃນຄລິບວິດີໂອນີ້ເນາະ. ໂອເຄ ສຳລັບວິທີການລາຍງານ ອັນດັບແລກເນາະ ວິທີການລາຍງານກໍຄື ເຮົາຈະມີລິງສົ່ງໃຫ້ເນາະ ໃນເມື່ອພະນັກງານ ຫຼືວ່າ PC ທີ່ເຂົ້າວຽກນຳເຮົາແລ້ວໄດ້ລະຫັດເນາະ ເຮົາກໍຈະມີລິງສົ່ງໃຫ້ເນາະ. ຫຼັງຈາກທີ່ເຮົາໄດ້ລິງເນາະ ໄດ້ລິງແລ້ວ ເຮົາກໍມາເຂົ້າສູ່ລະບົບເນາະ. ໜ້າຕາຂອງການລາຍງານຍອດ ຫຼືວ່າລະບົບລາຍງານຍອດຂອງເຮົາກໍປະມານນີ້ເນາະ. ຕົວນີ້ຈະເປັນລະຫັດຕົວຢ່າງເນາະ ທີ່ເຮົາຈະແນະນຳໃຫ້ກັບທຸກໆຄົນເນາະ. ໂອເຄ ສຳລັບ staff code ເນາະ ກໍຄືລະຫັດພະນັກງານ ມັນກໍຈະມີປະມານນີ້ເນາະ ເຊິ່ງວ່າລະຫັດຂອງແຕ່ລະຄົນກໍຈະບໍ່ຄືກັນເນາະ ຈະບໍ່ຄືກັນ ລະຫັດແຕ່ລະຄົນກໍຈະແຕກຕ່າງກັນໄປເນາະ. ບາງຄົນກໍຈະຂຶ້ນຕົ້ນດ້ວຍຕົວ N ບາງຄົນກໍຈະຂຶ້ນຕົ້ນດ້ວຍຕົວ NR ເນາະ ກໍຈະແຕກຕ່າງກັນອອກໄປ. ຕົວນີ້ຈະເປັນ staff code ເນາະ ສ່ວນ password ກໍອັນດຽວກັນກັບລະຫັດ staff code ຂອງເຮົາເນາະ ຈະເປັນລະຫັດອັນດຽວກັນ. ໂອເຄເນາະ ຫຼັງຈາກນັ້ນເຮົາກໍກົດເຂົ້າສູ່ລະບົບໄດ້ເລີຍເນາະ. ໂອເຄ ເມື່ອເຮົາເຂົ້າສູ່ລະບົບເນາະ ຈະເຫັນໜ້າຕ່າງແບບນີ້ເນາະ ເຊິ່ງວ່າໃນປັດຈຸບັນນີ້ແມ່ນເຮົາໃຊ້ບຣາວເຊີຂອງຄອມພິວເຕີເຂົ້າເນາະ ກໍຈະເຫັນໜ້າຈໍໄດ້ໃຫຍ່ຊັດເຈນເນາະ. ແຕ່ຖ້າວ່າເປັນສະມາດໂຟນ ຫຼືວ່າມືຖືໂທລະສັບເນາະ ໜ້າຕາກໍຈະໜ້ອຍລົງໄປກວ່ານີ້ ແລ້ວກະການຈັດວາງອົງປະກອບຂອງໜ້າເວັບໄຊຂອງເຮົາເນາະ ກໍຈະແຕກຕ່າງອອກໄປ, ແຕ່ຟັງຊັນແຕ່ລະເມນູກໍຈະຄືກັນໃນການໃຊ້ງານເນາະ, ຕ່າງແຕ່ວ່າມັນຈະບໍ່ໄດ້ຢູ່ລຽນກັນບໍ່ ຫຼືວ່າຢູ່ສັບກັນໄປໜ້ອຍໜຶ່ງເນາະ. ຕົວນີ້ກໍຕ້ອງເບິ່ງຕົວຈິງ, ຕ່າງແຕ່ວ່າເຮົາຈະຕ້ອງຈື່ເນາະວ່າເມນູຕົວໃດມັນເຮັດໜ້າທີ່ຫຍັງ ມັນກໍໃຊ້ງານຫຍັງ ເຮົາກໍເຂົ້າໃຈເນາະ. ບໍ່ວ່າຈະເຂົ້າສູ່ບຣາວເຊີຄອມພິວເຕີເນາະ ຫຼືວ່າຈະເປັນໂທລະສັບ ກໍເມນູອັນດຽວກັນເນາະ ກໍໃຊ້ງານແບບດຽວກັນ. ໂອເຄ ເຮົາມາທຳຄວາມເຂົ້າໃຈອັນທີໜຶ່ງກັນກ່ອນເນາະ ກໍຄືແດັຊບອດເນາະ. ແດັຊບອດກໍຄືໜ້າຫຼັກເນາະ. ໃນແດັຊບອດນີ້ມັນຈະບອກຫຍັງເຮົາເນາະ? ມັນຈະບອກຂໍ້ມູນສ່ວນຕົວເນາະ, ຈະມີ staff code ລະຫັດຂອງເຮົາເນາະ, position ກໍຄືຕຳແໜ່ງ, area ເຂດເນາະ, ແລ້ວກໍ name ກໍຈະບອກຊື່ຂອງເຮົາ ແລ້ວກໍເບີໂທລະສັບ ແລ້ວກໍແຂວງທີ່ເຮົາຢູ່ ກໍຄືຂໍ້ມູນສ່ວນຕົວ ຂໍ້ມູນເລີ່ມຕົ້ນຂອງລະຫັດພະນັກງານຜູ້ນັ້ນເນາະ. ເລື່ອນລົງມາເນາະ ຖັດລົງມາກໍຈະມີຮ້ານຄ້າ ແລະ ເປົ້າເນາະ. ສຳລັບຮ້ານຄ້າ ແລະ ເປົ້າ ກໍຄືໝາຍເຖິງວ່າຈະເປັນຊື່ຮ້ານທີ່ເຮົາປະຈຳຢູ່ເນາະ, ຈະມີລະຫັດຂອງຮ້ານຄ້າເຮົາ, ມີຊື່ຮ້ານເຮົາ ແລ້ວກໍມີເປົ້າເນາະ. ຕົວນີ້ກໍຈະເປັນເປົ້າປະຈຳເດືອນເນາະ, ເຊິ່ງວ່າເປົ້າແຕ່ລະເດືອນຂອງທຸກຄົນກໍຈະບໍ່ຄືກັນເນາະ. ຈະບໍ່ຄືກັນ. ແລ້ວກະຕົວນີ້ຈະເປັນເປົ້າລຸ້ນຜັກດັນເນາະ, ເຊິ່ງວ່າໃນແຕ່ລະຊ່ວງໄລຍະ ບໍລິສັດກໍຈະມີການຜັກດັນທີ່ແຕກຕ່າງກັນອອກໄປເນາະ. ເຊິ່ງວ່າໃນປັດຈຸບັນນີ້ກໍຈະເປັນຜັກດັນລຸ້ນ A5 Pro A3 Series C61 ເນາະ, ກໍຈະບອກຈຳນວນເປົ້າເຮົາເນາະ ໃນລຸ້ນຜັກດັນ. ຕົວນີ້ກໍຈະເປັນພາກສ່ວນຂອງຮ້ານຄ້າ ແລະ ເປົ້າເນາະ. ໃນສ່ວນທີສາມເນາະ ກໍຈະເປັນຍອດຂາຍປະຈຳເດືອນນີ້ ແລະກະປະຈຳເດືອນທີ່ຜ່ານມາເນາະ. ສຳລັບຍອດຂາຍໃນເດືອນນີ້ເນາະ ເວລາທີ່ເຮົາຄີອີມີ ຫຼືວ່າສະແກນອີມີເຂົ້າໄປ ມັນກໍຈະມາຂຶ້ນຢູ່ໃນເດືອນຕົວນີ້ເນາະ, ກໍຈະບົ່ງບອກວ່າເຮົາໄດ້ຂາຍລຸ້ນ Oppo A5X ນີ້ຈັກໜ່ວຍເນາະ ແລະກະຈຳນວນລວມເທົ່າໃດ. ຍົກຕົວຢ່າງວ່າໃນເດືອນນີ້ເຮົາໄດ້ຂາຍ 10 ໜ່ວຍ 20 ໜ່ວຍ ກໍຈະຂຶ້ນຢູ່ຍອດຂາຍເດືອນນີ້ເນາະ. ສ່ວນຍອດຂາຍເດືອນທີ່ຜ່ານມາ ມັນກໍຈະຍັງບອກຢູ່ເນາະ, ເຊິ່ງວ່າໃນໜ້າແດັຊບອດເນາະ ມັນຈະບອກຍ້ອນຫຼັງເດືອນໜຶ່ງເນາະ, ເຮົາບໍ່ສາມາດເບິ່ງຍ້ອນຫຼັງໄປໄດ້ 2-3 ເດືອນເນາະ. ແຕ່ຖ້າວ່າເຮົາຢາກເບິ່ງຍອດຍ້ອນຫຼັງ 2-3 ເດືອນ ເຮົາກໍຕ້ອງຕິດຕໍ່ຫາເທຣນເນີ ຫຼືວ່າເຊລເນາະ ໃຫ້ເບິ່ງໃນລະບົບເບື້ອງຫຼັງໃຫຍ່ຂຶ້ນໄປອີກໜ້ອຍໜຶ່ງເນາະ, ເຂົາເຈົ້າຈະມີລະບົບເບິ່ງຕ່າງຫາກເນາະ. ໂອເຄ ແຕ່ວ່າຕົວນີ້ຈະເປັນລະບົບຂອງເຮົາ, ເຮົາກໍຈະສາມາດເບິ່ງໄດ້ພຽງແຕ່ຍ້ອນຫຼັງພຽງ 1 ເດືອນເທົ່ານັ້ນເນາະ. ຕົວນີ້ຄືຈະເປັນຍອດຂາຍຂອງເດືອນທີ 9 ເນາະ, ຍອດຂາຍຂອງເດືອນທີ 9 ປະມານນີ້ເນາະ. ກະຍອດລວມຈະມີຢູ່ 11 ໜ່ວຍເນາະ, ເຊິ່ງວ່າໃນ 11 ໜ່ວຍກໍຈະແບ່ງແຍກອອກມາມີລຸ້ນໃດແດ່ໃດແດ່ເນາະ, ກໍຈະປະມານນີ້. ນີ້ຄືການເບິ່ງຍອດຂາຍເນາະ ຂອງເດືອນທີ່ຜ່ານມາ ແລະກະເດືອນປັດຈຸບັນເນາະ, ເຮົາສາມາດມາເບິ່ງໄດ້ຢູ່ໜ້າແດັຊບອດເນາະ. ນີ້ຄືເມນູທຳອິດ. ແລະສ່ວນເມນູທີສອງກໍຈະເປັນ Trimming ເນາະ. Trimming ນີ້ເຮົາໄວ້ເບິ່ງອີ່ຫຍັງ ແລະໄວ້ເຮັດຫຍັງແດ່ເນາະ. ສຳລັບ Trimming ກໍຄືອັນທີໜຶ່ງ Trimming List ກໍຈະໄວ້ເບິ່ງລຸ້ນທີ່ເຮົາໄດ້ຂາຍໃນເດືອນນີ້ຄືກັນເນາະ, ສາມາດມາເບິ່ງໃນນີ້ໄດ້ ມັນກໍຈະບອກຈຳນວນເນາະ, ຈະບອກຂໍ້ມູນຊື່ລູກຄ້າ, ເບີໂທ, ໂມເດວທີ່ເຮົາຂາຍ, ສີຫຍັງ, ລຸ້ນຫຍັງ, ອີມີເທົ່າໃດ, ເລກອີມີເນາະ, ຊື່ຮ້ານ, ວັນທີທີ່ເຮົາລາຍງານເຂົ້າລະບົບ, ວັນທີທີ່ໂຕເຄື່ອງມີການເປີດໃຊ້ງານເນາະ, ກໍຈະຢູ່ໃນ Trimming ໂຕທຳອິດນີ້ Trimming List ເນາະ. ໂອເຄ ກໍຈະບອກ ຖ້າວ່າມັນມີ 10 ໜ່ວຍ 20 ໜ່ວຍ ກໍຈະບອກຕາມນີ້ເນາະ, ມັນກໍຈະໂຊຂຶ້ນມາລຽນໆກັນລົງມາເນາະ. ນີ້ຈະເບິ່ງຈຳນວນລວມ. ສ່ວນ Activate ໂຕນີ້ເນາະ ກໍຄືໝາຍເຖິງວ່າລຸ້ນທີ່ Activate ກໍຄືຈະເປັນໂຕນີ້ເນາະ, ໂຕທີ່ມັນຂຶ້ນມາເມື່ອກີ້ນີ້ເນາະ, Activate ແລ້ວ. ແຕ່ຖ້າລຸ້ນໃດທີ່ວ່າບໍ່ Activate ມັນກໍຈະໂຊຂຶ້ນມາຢູ່ບ່ອນນີ້ເນາະ, ເຊິ່ງວ່າໃນເດືອນນີ້ບໍ່ມີລຸ້ນທີ່ບໍ່ Activate ເນາະ, ມັນກໍຈະເລີຍບໍ່ໂຊເນາະ. ກໍຈະເບິ່ງໃນພາກສ່ວນນີ້ເນາະ. ແລະຕໍ່ມາເມນູທີສອງຂອງ Trimming ກໍຄື Trimming Create ກໍຄືບ່ອນທີ່ເຮົາລາຍງານຍອດເນາະ. ເຮົາກົດເຂົ້າມາ ມັນຈະມີເດ້ງຂຶ້ນມາແຈ້ງເຕືອນວ່າ ກະລຸນາກວດເບິ່ງຊື່ຮ້ານ, ຂໍ້ມູນສ່ວນຕົວໃຫ້ລະອຽດ, ຊື່ຮ້ານ ແລະ ສາຂາຖືກແລ້ວບໍ່ ກ່ອນທີ່ເຮົາຈະລາຍງານ. ໃນກໍລະນີມັນບໍ່ຖືກ ເຮົາລາຍງານເຂົ້າໄປ ມັນອາດຈະເປັນຂອງຄົນອື່ນ. ຍົກຕົວຢ່າງວ່າເປັນຮ້ານທີ່ມີຫຼາຍສາຂາເນາະ, ເຮົາກໍຕ້ອງເບິ່ງຊື່ຮ້ານ. ແຕ່ຖ້າວ່າຮ້ານເຮົາເປັນຮ້ານສາຂາດຽວເນາະ, ອີມີກໍຈະເປັນຂອງເຮົາເນາະ, ເພາະວ່າອີມີແມ່ນຢູ່ຮ້ານເຮົາໂດຍຕົງເນາະ, ກໍຄົນອື່ນບໍ່ສາມາດເອົາໄປລາຍງານໄດ້ເນາະ. ໂອເຄ ເຮົາມາເບິ່ງໃນໜ້າຂອງ Trimming Create ຈະເປັນຈັ່ງແດ່. ຈະມີລະຫັດພະນັກງານຂອງເຮົາ, ຊື່ເນາະ, ວັນທີແມ່ນບໍ່ສາມາດແກ້ໄຂປັບປຸງໄດ້ເນາະ, ແລະກະ Store ກໍຄືຮ້ານ ໂອເຄ LG Mobile ກໍຕົງກັນກັບໜ້າ Dashboard ເນາະ ຫຼືວ່າຕົງກັນກັບຮ້ານທີ່ເຮົາຢູ່. ຕໍ່ມາກໍຄື Sale ກໍຄືບ່ອນໃສ່ເລກອີມີເນາະ. ບ່ອນນີ້ໃຫ້ເຮົາໃສ່ເລກອີມີທີ່ເຮົາໄດ້ຂາຍ 15 ຕົວ ມາພິມໃສ່ຢູ່ໃນນີ້ເນາະ. ຫຼັງຈາກເຮົາພິມເລກອີມີໃສ່ແລ້ວ ແມ່ນໃຫ້ເຮົາມາເລືອກ No ຂອງການ Pre-order ນີ້ເນາະ, ເພາະວ່າມັນເປັນລຸ້ນທີ່ເຮົາບໍ່ໄດ້ Pre-order, ມັນເປັນລຸ້ນທີ່ເຮົາຂາຍປົກກະຕິ. ສະນັ້ນເຮົາຈະຕ້ອງເລືອກ No ເນາະ, ເພາະວ່າບໍ່ແມ່ນການ Pre-order. ແລະຊື່ເນາະ, ຊື່ລູກຄ້າ, ຊື່ລູກຄ້າ ຊື່ແນວໃດເຮົາກໍໃສ່, ແລ້ວກໍເບີໂທລະສັບເຮົາກໍໃສ່ເນາະ, ເປັນເບີໂທລະສັບຂອງລູກຄ້າ, ແລ້ວກໍໝາຍເຫດກໍໃສ່ລະຫັດເຮົາ, ໃສ່ລະຫັດເຮົາ. ຫຼັງຈາກນັ້ນເຮົາກໍກົດສົ່ງລາຍງານຍອດຂາຍເນາະ, ກໍຈະປະມານນີ້. ໂອເຄເນາະ, ດຽວເຮົາມາລອງລາຍງານເບິ່ງເນາະ ວ່າຈະສາມາດລາຍງານໄດ້ບໍ່ເນາະ. ເຮົາໃສ່ຊື່ລູກຄ້າ, ຊື່ລູກຄ້າ ຖ້າວ່າເຮົາບໍ່ຈື່ ເຮົາກໍສາມາດໃສ່ຄ່າວໆໄປກ່ອນໄດ້ເນາະ, ແລ້ວກໍເບີໂທລະສັບເຊັ່ນກັນ. ແຕ່ຖ້າວ່າເບີໂທລະສັບບໍ່ຖືກ ມັນຈະເປັນເສັ້ນສີແດງຂຶ້ນມາເນາະ, ເສັ້ນສີແດງ. ໂອເຄ ດຽວເຮົາລອງກົດສົ່ງລາຍງານຍອດຂາຍ ປຶບ. ຖ້າຫາກວ່າອີມີທີ່ເຮົາເອົາມາລາຍງານ ມັນລາຍງານບໍ່ໄດ້ ມັນກໍຈະຟ້ອງຂຶ້ນມາແບບນີ້ ບອກເຮົາເນາະວ່າຖືກລາຍງານຍອດໄປແລ້ວເນາະ, ຖືກລາຍງານຍອດໄປແລ້ວ ກໍສະແດງວ່າອີມີໂຕນີ້ແມ່ນຄົນອື່ນລາຍງານໄປແລ້ວ ຫຼືເຮົາລາຍງານໄປແລ້ວ, ບາງທີເຮົາບໍ່ຈື່ ເຮົາເອົາມາລາຍງານຄືນເນາະ. ແຕ່ບາງຄັ້ງໃນກໍລະນີມັນຈະຂຶ້ນມາແຈ້ງເຕືອນວ່າ ອີມີບໍ່ມີໃນລະບົບ, ອີມີບໍ່ໄດ້ຢູ່ໃນຮ້ານຂອງເຮົາ, ກໍໝາຍຄວາມວ່າອີມີຍັງໄດ້ຢູ່ ແຕ່ອີມີບໍ່ທັນຖືກໂອນຍ້າຍມາຮ້ານເຮົາເນາະ. ຖ້າວ່າເຮົາເຈີໃນກໍລະນີນີ້ ແມ່ນເຮົາຈະຕ້ອງຕິດຕໍ່ຫາເຊວເນາະ, ຕິດຕໍ່ຫາເຊວເພື່ອໃຫ້ເຂົາເຈົ້າຈັດແຈງຍ້າຍອີມີມາຮ້ານເຮົາ ແລະເຮົາຈຶ່ງລາຍງານຕາມຫຼັງເນາະ. ໂອເຄ ສຳລັບອີມີໂຕນີ້ແມ່ນຖືກລາຍງານໄປແລ້ວເນາະ. ຖ້າຫາກວ່າເຮົາໄດ້ຂາຍໄປຫວ່າງກີ້ເນາະ ແຕ່ວ່າຖືກລາຍງານໄປແລ້ວ ເຮົາຢາກຮູ້ວ່າໃຜເປັນຄົນລາຍງານ ເຮົາຈະມາເຊັກເບິ່ງຢູ່ໃສເນາະ. ກໍມາທີ່ Trimming ເນາະ, ມາທີ່ Trimming ແລ້ວຕໍ່ດ້ວຍເມນູທີສາມ ກໍຄືເຊັກອີມີ. ເຮົາມາເຊັກຢູ່ບ່ອນນີ້ເນາະ, ເຊິ່ງວ່າຫຼາຍໆຄົນອາດຈະຍັງບໍ່ທັນຮູ້ວິທີເຊັກ ຫຼືວ່າເຊັກບໍ່ເປັນເນາະ, ມາເບິ່ງຄລິບນີ້ເລີຍ. ນີ້ຄືວິທີການເຊັກອີມີເນາະ. ໃນການເຊັກອີມີເນາະ ເຮົາກະເອົາມາພິມອີມີໃສ່, ເຮົາມີສີ່ຫ້າອີມີກໍພິມລົງບາດດຽວກໍໄດ້ເນາະ. ຫຼັງຈາກນັ້ນກໍກົດເຂົ້າມາເຊັກ, ມັນກໍຈະບອກເນາະ, ມັນກໍຈະບອກອີມີໂຕນີ້ເປັນລຸ້ນຫຍັງເນາະ, ເປັນ Reno 11 Pro 5G ຄວາມຈຳເທົ່າໃດ, RAM 12 ຄວາມຈຳ 512 ສີເນາະ, ມັນກໍຈະບອກເປັນສີ. Area ທີ່ມັນຢູ່ກໍຄືຢູ່ເຂດປາກເຊ ແລ້ວກໍຮ້ານເນາະ, ຮ້ານທີ່ຢູ່ເນາະ, ຮ້ານທີ່ຢູ່ກໍຄືຮ້ານ JK Mobile 3 ເຊິ່ງວ່າໃນລະບົບຂອງເຮົາເປັນຮ້ານ LT Mobile ເນາະ, ຮ້ານນີ້ແມ່ນຢູ່ JK 3 ເນາະ. ແລ້ວກໍຜູ້ລາຍງານແມ່ນລະຫັດໃດ ແລ້ວກໍຊື່ພະນັກງານຄົນໃດ ມັນກໍຈະບອກເນາະ, ມັນກໍຈະບອກໝົດເລີຍ. ແລ້ວກໍ Store Trimming ຮ້ານທີ່ລາຍງານເນາະ ຮ້ານທີ່ລາຍງານແມ່ນຮ້ານໃດ? JK Mobile 3 ເນາະ. ເຊິ່ງໂຕນີ້ຈະແຕກຕ່າງກັນເນາະ ລະຫວ່າງໂຕທຳອິດ ຄືໂຕນີ້ຈະເປັນຮ້ານຂອງເອເຈນເນາະ ກໍຄືອີເມວໂຕນີ້ແມ່ນອອກຈາກ JK Mobile 3 ເນາະ. ແຕ່ຖ້າວ່າເປັນຮ້ານອື່ນສະແກນ ກໍຈະເປັນຮ້ານອື່ນ ຍົກຕົວຢ່າງວ່າ JK 2 ໂຕນີ້ມັນກໍຈະຂຶ້ນເປັນ JK 2 ຫຼືວ່າຈະເປັນ JK 1 ເນາະ ກໍຈະຂຶ້ນເປັນ JK 1. ແຕ່ວ່າໂຕນີ້ເປັນ JK Mobile 3 ເປັນຜູ້ສະແກນ ເປັນຜູ້ລາຍງານເນາະ ແລ້ວກໍວັນທີທີ່ລາຍງານເຂົ້າລະບົບ ກໍຄືວັນທີ 29 ເດືອນ 3 2024 ໃນເວລາ 12 ໂມງ 15 ນາທີ. ແຕ່ວ່າໂຕນີ້ແມ່ນບໍ່ໄດ້ບອກ Activate ເນາະ ບໍ່ໄດ້ບອກ Activate. ນີ້ຄືວິທີການເຊັກອີເມວໃນກໍລະນີທີ່ວ່າເຮົາສະແກນບໍ່ໄດ້ເນາະ ເຮົາກໍມາເຊັກເບິ່ງຢູ່ບ່ອນນີ້ເນາະ. ແລ້ວຕໍ່ມາຈະເຫັນເມນູລາຍງານຍອດສັ່ງຈອງ ແລະກະລາຍງານການສັ່ງຈອງ, ເຊິ່ງໂຕນີ້ດຽວຈະເຮັດຄລິບແຍກອີກຕ່າງຫາກໃນຊ່ວງທີ່ມີການສັ່ງຈອງເນາະ, ແຕ່ວ່າຕອນນີ້ເຮົາບໍ່ທັນມີການສັ່ງຈອງເທື່ອ ເຮົາກໍຈະຂ້າມໄປກ່ອນເນາະ. ໂອເຄ ຕໍ່ມາຈະເປັນເມນູ Report ເນາະ Report ເຊິ່ງວ່າເມນູພວກນີ້ກໍຈະ ສ່ວນໃຫຍ່ແລ້ວແມ່ນ PC ຈະບໍ່ຄ່ອຍໄດ້ໃຊ້ເນາະ ຈະບໍ່ຄ່ອຍໄດ້ໃຊ້ປານໃດເນາະ, ແຕ່ວ່າໃນກໍລະນີທີ່ຈຳເປັນທີ່ໃຊ້ກະ ຈຶ່ງຈະແຈ້ງອີກເທື່ອໜຶ່ງເນາະວ່າມັນໃຊ້ແນວໃດເນາະ. ສ່ວນໄກລາຍເນາະ ໄກລາຍກໍຈະເປັນຂໍ້ມູນເນາະ ວິທີລາຍງານຍອດ ຈະເປັນລາຍລະອຽດຕ່າງໆ ກໍສາມາດເຂົ້າມາກົດເບິ່ງໄດ້ເນາະ, ແຕ່ວ່າບໍ່ຮູ້ວ່າທາງລະບົບເພິ່ນໄດ້ອັບໂຫຼດຂໍ້ມູນລົງໃນຟັງຊັນລາຍການພວກນີ້ຫຼືບໍ່ເນາະ. ເນາະ ກໍສາມາດມາເບິ່ງໄດ້ໃນຈຸດນີ້. ສ່ວນ Scan into ໂຕນີ້ແມ່ນຟັງຊັນທີ່ PC ໃຊ້ເນາະ ເຊິ່ງວ່າຈະບໍ່ໄດ້ໃຊ້ຄົບທຸກຄົນເນາະ ຈະໃຊ້ເປັນບາງຄົນ ໃຊ້ສະເພາະຮ້ານທີ່ມີຫຼາຍສາຂາ ຍົກຕົວຢ່າງຄື JK Mobile 1 JK Mobile 2 Mobile 3 Mobile 4 Mobile 5 ຄືພວກນີ້ແມ່ນຮ້ານ JK ໃນເຄືອດຽວກັນ ແຕ່ວ່າມີຫຼາຍສາຂາເນາະ. ແຕ່ໃນລະບົບຂອງເຮົາ ຕົວຢ່າງທີ່ເຮົາເຮັດໃຫ້ເບິ່ງກໍຄືເປັນ LT Mobile ເປັນຮ້ານທີ່ມີສາຂາດຽວ ກໍບໍ່ຈຳເປັນຕ້ອງໃຊ້ຟັງຊັນໂຕນີ້ເນາະ. ເຊິ່ງວ່າຟັງຊັນໂຕນີ້ແມ່ນຟັງຊັນຫຍັງ? ຟັງຊັນການສະແກນເຂົ້າຮ້ານເນາະ. ຍົກຕົວຢ່າງຄື ຮ້ານມີຫຼາຍສາຂາ ມັນຈະມີຮ້ານແມ່ ຫຼືວ່າຮ້ານຫຼັກທີ່ເປັນຮ້ານທີ່ສັ່ງເຄື່ອງ. ເພາະສະນັ້ນ ເວລາທີ່ຮ້ານແມ່ ຫຼືວ່າຮ້ານຫຼັກເປັນຄົນສັ່ງເຄື່ອງ ບໍລິສັດເຂົາເຈົ້າຈະສົ່ງເຄື່ອງໄປຮ້ານນັ້ນ ແລ້ວອີເມວເຮົາຈະຢູ່ໃນຮ້ານນັ້ນເນາະ. ແລະເວລາທີ່ບໍລິສັດດຶງຂໍ້ມູນອອກມາໃນຮ້ານເຮົາ ຍົກຕົວວ່າ ເຄື່ອງຮ້ານແມ່ແມ່ນຮ້ານ 3 JK Mobile 3 ເນາະ ເປັນຄົນສັ່ງເຄື່ອງ, ແຕ່ JK Mobile 2 ມີເຄື່ອງຢູ່ໜ້າຮ້ານ ແຕ່ໃນລະບົບບໍ່ມີ. ເນາະ ເຫັນບໍ່? ມັນຈະເປັນແບບນີ້. ເພາະສະນັ້ນແຫຼະ ໃນກໍລະນີແບບນີ້ ເຮົາຈຶ່ງຈະຕ້ອງນຳໃຊ້ຟັງຊັນ Scan into ເພື່ອສະແກນເຄື່ອງທີ່ມີຢູ່ໃນໜ້າຮ້ານຂອງເຮົາຕົວຈິງເຂົ້າສູ່ລະບົບ ເພື່ອໃຫ້ມັນມີໃນລະບົບເນາະ. ຍົກຕົວຢ່າງວ່າ ໜ້າຮ້ານເຮົາມີລຸ້ນ Reno 14 ແຕ່ໃນລະບົບເປັນ 0 ເຮົາກໍຕ້ອງໄດ້ສະແກນອີເມວຂອງ Reno 14 ນັ້ນເຂົ້າມາສູ່ຮ້ານເຮົາ ເພາະວ່າອີເມວມັນຍັງຢູ່ຂອງຮ້ານ JK Mobile 3 ຢູ່ເນາະ. ແລ້ວກໍວິທີການໃຊ້ງານເນາະ ກໍຄືສະແກນ ກົດເຂົ້າມາປຶບເນາະ. ຕອນນີ້ແມ່ນໃນຟັງຊັນຄອມພິວເຕີແມ່ນບໍ່ໄດ້ເນາະ. ຄືໃນໜ້າຈໍໂທລະສັບເນາະ ເວລາເຮົາກົດ Scan into ນີ້ປຶບ ມັນຈະໄປເດ້ງທີ່ເມນູທີ່ວ່າສະແກນເຄື່ອງເຂົ້າຮ້ານເນາະ. ມັນຈະມີຄຳສັ່ງຂຶ້ນມາວ່າສະແກນເຄື່ອງຮ້ານ ເຮົາກົດເຂົ້າໄປປຶບ ມັນກໍຈະໃຫ້ເຮົາໃສ່ອີເມວ ແລ້ວກໍເລືອກຮ້ານທີ່ເຮົາຢູ່ປັດຈຸບັນເນາະ ໃຫ້ໃສ່ເລກອີເມວໂຕນັ້ນ ແລ້ວກໍເລືອກຮ້ານ ຍົກຕົວຢ່າງວ່າເປັນ JK Mobile 2 ກໍແມ່ນກົດໄປທີ່ JK Mobile 2 ເນາະ ແລ້ວກໍຫຼັງຈາກນັ້ນກໍກົດ Submit ກົດສົ່ງ ກໍຖືວ່າສຳເລັດ. ອີເມວທີ່ຢູ່ຮ້ານ JK Mobile 3 ກໍຈະຍ້າຍມາຢູ່ຮ້ານ JK Mobile 2 ຂອງເຮົາເປັນທີ່ຮຽບຮ້ອຍເນາະ. ນີ້ຄືຟັງຊັນໂຕນີ້ແມ່ນໃຊ້ສະເພາະຮ້ານຄ້າທີ່ມີຫຼາຍສາຂາເນາະ ຮ້ານຄ້າທີ່ມີຫຼາຍສາຂາ. ແຕ່ຖ້າວ່າໃຜທີ່ວ່າຢູ່ຮ້ານທີ່ມີຫຼາຍສາຂາແລ້ວຍັງບໍ່ຮູ້ວິທີໃຊ້ເທື່ອ ກະສາມາດສອບຖາມທາງເຊລ ຫຼືວ່າທາງເທຣນເນີໄດ້ຄືນຕື່ມເນາະ ເພາະວ່າໃນຟັງຊັນຄອມພິວເຕີເຮົາບໍ່ສາມາດກົດເຂົ້າໄດ້ເນາະ ບໍ່ສາມາດກົດເຂົ້າໄດ້. ແລະນີ້ຄືວິທີການນຳໃຊ້ຟັງຊັນ ຫຼືວ່ານຳໃຊ້ລະບົບ Catty ຂອງ Oppo ເຮົາເນາະ ໂດຍສະເພາະຄືຟັງຊັນການລາຍງານຍອດຂາຍນີ້ເປັນຟັງຊັນທີ່ສຳຄັນເນາະ ເປັນຟັງຊັນທີ່ສຳຄັນເລີຍ. ນີ້ເວລາເຮົາກົດມາເນາະ Scan into ຈະມີ Create Scan ເຂົ້າຮ້ານເນາະ ເຮົາກົດເຂົ້າໄປນີ້ເນາະ ເຮົາກໍເລືອກຊື່ຮ້ານ LT Mobile ແລ້ວກໍໃສ່ເລກອີເມວເນາະ ແລ້ວກໍໃສ່ໝາຍເຫດເນາະ. ສຳລັບໝາຍເຫດກໍຄືສະແກນເຄື່ອງເຂົ້າຮ້ານ ເຮົາກໍຂຽນເປັນພາສາລາວກໍໄດ້ເນາະ ແລ້ວກໍກົດເຊບເນາະ. ແຕ່ໃນໂທລະສັບບໍ່ຮູ້ວ່າມັນຈະໃຫ້ເຮົາສະແກນ ຖ່າຍຮູບອີເມວໄດ້ເລີຍບໍ່ ຫຼືວ່າຕ້ອງມາພິມເນາະ ໂຕນີ້ກໍບໍ່ຮູ້ ບໍ່ໝັ້ນໃຈເນາະ. ກໍຊິປະມານນີ້ເນາະ ຫຼັງຈາກເຮົາໃສ່ເລກອີເມວແລ້ວ ເຮົາກົດເຊບ ຫຼືວ່າກົດສົ່ງ ມັນກໍຈະມາຢູ່ໃນຮ້ານຂອງເຮົາສຳລັບອີເມວໂຕນັ້ນເນາະ. ນີ້ກໍຄືວິທີການນຳໃຊ້ເນາະ. ແຕ່ວ່າໂຕທີ່ເຮົານຳໃຊ້ເປັນປະຈຳ ຫຼືວ່າຫຼັກໆ ກໍຄືເມນູ Trimming Create ກັບ Check Image ນີ້ເນາະ ສຳລັບ PC ເພາະວ່າ PC ເປັນຜູ້ທີ່ວ່າໄດ້ຂາຍໂທລະສັບເນາະ ກໍຈະຕ້ອງໄດ້ສະແກນລາຍງານເຂົ້າລະບົບ ເພື່ອທີ່ຈະຮັບຄ່າຄອມມິດຊັນຈາກບໍລິສັດເນາະ ກໍຈະຕ້ອງນຳໃຊ້ເມນູ Trimming Create ນີ້ເປັນຫຼັກກ່ອນເນາະ. ສຳລັບນີ້ຄືວິທີການນຳໃຊ້ລະບົບ ແລະກະວິທີການລາຍງານຍອດຂາຍ ແລະກະວິທີການເຊັກອີເມວເນາະ ໃຫ້ທຸກຄົນເບິ່ງໃຫ້ລະອຽດ ບໍ່ເຂົ້າໃຈສາມາດເບິ່ງຊ້ຳໄດ້ ຫຼືວ່າສອບຖາມຄືນຕື່ມໄດ້ກັບເຊວປະຈຳເຂດ ແລະກະເທຣນເນີປະຈຳເຂດເນາະ. ໂອເຄເນາະ ສຳລັບວິທີນີ້ກໍຈະມີປະມານນີ້ເນາະ ສຳລັບການນຳໃຊ້ລະບົບ ໂຕໃດບໍ່ເຂົ້າໃຈສາມາດສອບຖາມຄືນຕື່ມໄດ້ເນາະ. ຂອບໃຈທຸກຄົນທີ່ເບິ່ງຄລິບຈົນຈົບ ແລະກະນຳໃຊ້ລະບົບເປັນເນາະ. ຂໍຂອບໃຈຫຼາຍໆທຸກຄົນ ບາຍບາຍ.